ສະບາຍດີ FC ໄຂ່ໄກ່ຂະໜົມຫວານ. ເຮົາຈະມາສົນທະນາເລື່ອງໄກ່. ເຮົາຊິມາເວົ້າເລື່ອງການປະສົມພັນໄກ່ເນາະ. ການປະສົມພັນພັດທະນາໄກ່ນີ້ ມັນກໍເປັນສາດສິລະປະອັນໜຶ່ງເນາະ. ເພາະວ່າກ່ອນຊິມາປະສົມນີ້ ເຮົາໄດ້ຄັດເລືອກແມ່ພັນ ພໍ່ພັນທີ່ມີແນວທາງ ຫຼືວ່າເບີແຂ້ງທີ່ເຮົາມັກ ທີ່ເຮົາຕ້ອງການເນາະ. ການປະສົມນີ້ຊິອອກມາ ມັນກໍຂຶ້ນນຳພໍ່ພັນແມ່ພັນ ທີ່ເຮົາເບິ່ງແນວທາງແມ່ ເບິ່ງແນວທາງພໍ່ ປະສົມອອກມາ ລູກອອກມາ ຊິໄດ້ດັ່ງຈິນຕະນາການຂອງເຮົາບໍ່ ທີ່ເຮົາຄິດໄວ້ເນາະ. ເມື່ອຄັດເລືອກພໍ່ພັນແມ່ພັນແລ້ວ ເຮົາຈະໄດ້ລູກໄກ່ອອກມາຕາມດັ່ງໃຈເຮົາບໍ່ ມັນຂຶ້ນນຳວິທີການປະສົມເນາະ. ວິທີການປະສົມຂອງເຮົານີ້ ຈະມີສາມສີ່ຮູບແບບຄື ໜຶ່ງ ລາຍບີດ. ລາຍບີດຄືການປະສົມເລືອດສິດເນາະ ເພື່ອຮັກສາລັກສະນະເດັ່ນໆຂອງໄກ່ເຮົາໄວ້ເນາະ ບໍ່ໃຫ້ອອກໄປແນວທາງອື່ນ ບໍ່ໃຫ້ໄປແນວທາງໃໝ່. ລາຍບີດສອງ ອິນບີດ. ອິນບີດກໍຄືປະສົມເລືອດສິດຄືກັນເນາະ. ສາມ ຄອສບີດ. ສີ່ ຫາພໍ່ພັນແມ່ພັນທີ່ເຮົາມັກມາປະສົມເລີຍເນາະ. ອັນນີ້ຄືແນວທາງການປະສົມໄກ່ເນາະ ທີ່ເຮົາຢາກໄດ້ຕາມຈິນຕະນາການເຮົາວາງອອກເນາະ. ເອົາ ຄລິບຕໍ່ໄປເຮົາຈັ່ງຊິເວົ້າວ່າເລື່ອງການອິນບີດເປັນແນວໃດ, ການລາຍບີດເປັນແນວໃດ, ການຄອສບີດເປັນແນວໃດ, ການສົມຕ່າງສາຍພັນເປັນແນວໃດ. ມື້ນີ້ຝາກກົດໄລ ກົດແຊ ຕິດຕາມໄຂ່ໄກ່ຂະໜົມຫວານແດ່ເດີ.